ໃນລະຫວ່າງທ້າຍເດືອນມີນາຜ່ານມາ, ກອງພົນທີ 2 ໄດ້ປະກາດແຕ່ງຕັ້ງຮັກສາການຫົວໜ້າການທະຫານ ແລະ ຮັບຜິດຊອບວຽກງານພະລາທິການເຕັກນິກ ທີ່ຂຶ້ນກັບໂຮງໝໍກອງພົນທີ 2 ໂດຍການເປັນປະທານຂອງສະຫາຍພັນເອກ ບຸນກຳ ພິມພົງພັນ ຄະນະພັກກອງພົນ, ຫົວໜ້າຫ້ອງພະລາທິການກອງພົນທີ 2, ມີພະແນກການກ່ຽວຂ້ອງ, ຄະນະພັກຄະນະບັນຊາ, ໂຮງໝໍ, ຕະຫຼອດຮອດພະນັກງານນັກຮົບເຂົ້າຮ່ວມ. ສະຫາຍພັນໂທ ກະຕ່າຍ ວິລະສອນ ຮອງຫົວໜ້າພະແນກພະນັກງານຫ້ອງການເມືອງ ໄດ້ຂຶ້ນຜ່ານຄຳສັ່ງຍົກຍ້າຍ ວ່າດ້ວຍການຍົກຍ້າຍນາຍທະຫານ, ໃນນັ້ນຕົກລົງຍົກຍ້າຍສະຫາຍພັນໂທ ມະຫາສະໝຸດ ວັນນະວົງ ຫົວໜ້າການທະຫານໂຮງໝໍກອງພົນ ໄປຮັບໜ້າທີ່ໃໝ່ຢູ່ໂຮງໝໍສູນກາງ 103 ກອງທັບ ແລະ ຂໍ້ຕົກລົງວ່າດ້ວຍການແຕ່ງຕັ້ງຮັກສາການຫົວໜ້າການທະຫານໂຮງໝໍກອງພົນ ໂດຍແຕ່ງຕັ້ງສະຫາຍພັນໂທ ບຸນຊື່ນ ພອນປະເສີດ ຮັກສາການຫົວໜ້າການທະຫານໂຮງໝໍກອງພົນທີ 2, ສະຫາຍພັນຕີ ໄຊອຸດົມ ແກ້ວບຸບຜາ ຮັກສາການຮັບຜິດຊອບວຽກງານພະລາທິການເຕັກນິກ ໂຮງໝໍກອງພົນທີ 2. ໂອກາດນີ້ ສະຫາຍພັນເອກ ບຸນກຳ ພິມພົງພັນ ກໍໄດ້ເນັ້ນໜັກບາງບັນຫາສຳຄັນ ເປັນຕົ້ນໄດ້ເນັ້ນໜັກຕໍ່ບັນດາສະຫາຍທີ່ໄດ້ຮັບໜ້າທີ່ໃໝ່ ຕ້ອງເອົາໃຈໃສ່ວຽກງານສຶກສາອົບຮົມການເມືອງແນວຄິດເປັນກົກ ໃນການນຳພາຊີ້ນຳພະນັກງານນັກຮົບພາຍໃນກົມກອງຂອງຕົນ, ມີແບບແຜນວິທີເຮັດວຽກຕາມຫຼັກການລວມສູນປະຊາທິປະໄຕ, ແບ່ງບຸກຄົນຮັບຜິດຊອບ, ຝຶກຝົນຫຼໍ່ຫຼອມຕົນເອງ, ບົນຈິດໃຈເພິ່ງຕົນເອງ, ກຸ້ມຕົນເອງ ແລະ ສ້າງຄວາມເຂັ້ມແຂງດ້ວຍຕົນເອງ, ຍົກສູງຄວາມຮັບຜິດຊອບຕໍ່ໜ້າທີ່ວຽກງານວິຊາສະເພາະ ແລະ ເຮັດສຳເລັດໜ້າທີ່ວຽກງານທີ່ການຈັດຕັ້ງຂັ້ນເທິງມອບໝາຍໃຫ້ເປັນຢ່າງດີ. ໃນພິທີຍັງໄດ້ເຊັນບົດບັນທຶກມອບຮັບໜ້າທີ່ລະຫວ່າງຫົວໜ້າການທະຫານຜູ້ເກົ່າກັບຮັກສາການຫົວໜ້າການທະຫານຜູ້ໃໝ່ຕື່ມອີກ.